ຖ້າແຟນເກົ່າເຈົ້າມາຂໍຄືນດີນີ້ ເຈົ້າຊິເຮັດແນວໃດ? All that's left is a window to my soul. Come and get it. ເອົາ ມື້ນີ້ເຮົາກໍມາຢູ່ໃນສວນສາທາລະນະຕາມເຄີຍເນາະ. ເຮົາຊິມາເຮັດຫຍັງອີກວະມື້ນີ້ວະ? ບໍ່ມີຄົນໃຫ້ຖາມເນາະ ຄູ່ບໍ່ຢູ່. ມື້ນີ້ເຮົາກໍມີລາຍການໃໝ່ມາເນາະ ກໍຄືລາຍການຂໍຖາມເນາະ. ຖ້າເປັນແນວໃດກໍດຽວໄປຕິດຕາມກັນເລີຍເນາະ ໄປໆ. ຖ້າແຟນເກົ່າເຈົ້າມາຂໍຄືນດີນີ້ ເຈົ້າຊິເຮັດແນວໃດ? ກະພິຈາລະນາກ່ອນ. ພິຈາລະນາແບບໃດ? ວ່າເຂົາຊິເປັນແບບໃດ ຍັງຄືເກົ່າບໍ່ ຫຼືວ່ານິໄສແບບໃດ ວ່າຊິປ່ຽນໄປເພື່ອເຮົາໄດ້ບໍ່? ເບິ່ງກ່ອນ. ເບິ່ງກ່ອນແບບໃດ? ວ່າລາວຊິດີຂຶ້ນກວ່າເກົ່າບໍ່ຫັ້ນນະ. Of course, I can say something for ex-girlfriend. Ex ກໍກັບ ex. ບໍ່ຮູ້ຊິວ່າເດີໂຕນີ້. ຫຼືວ່າເຈົ້າມີຄອບຄົວແລ້ວບໍ່ຕອນນີ້? ຍັງບໍ່ມີ. ບໍ່ຮູ້ຊິວ່າ. ກໍບໍ່ຮູ້ຊິວ່າເນາະ. ແລ້ວເຈົ້າຢາກ ຢູ່ບໍ່ຢູ່ກໍມາ ກໍບໍ່ຮູ້ຊິວ່າຄືກັນ. ອັນນີ້ກໍຕ້ອງໄດ້ຄິດເນາະ. ບໍ່ຄືນແລ້ວ. ບໍ່ຄືນເນາະ. ອ້າວ ເປັນຫຍັງຄືວ່າບໍ່ຄືນ? ມັນຜ່ານມາແລ້ວ ມັນຜ່ານມາແລ້ວເລີຍ ບໍ່ຢາກຄິດຫຍັງ. ໂອ້ ຈະບໍ່ຄືນ. ຈະບໍ່ຄືນ. ເປັນຫຍັງເຈົ້າຈັ່ງບໍ່ຄືນ? ເຮົາເຮັດດີນຳເຂົາແລ້ວ ເຂົາບໍ່ເຫັນຄຸນຄ່າເຮົາກະບໍ່ຄືນ. ກະຕ້ອງຖາມເຫດຜົນກ່ອນເນາະ ວ່າກັບມາເຮັດຫຍັງ. ໂອ້ ຖ້າເຂົາວ່າຄິດຮອດເດ້? ຄິດຮອດ ກະບໍ່ເຊື່ອແລ້ວ ມັນດົນໄປແລ້ວ ແລ້ວເປັນແຟນເກົ່າໄປແລ້ວ. ກະຈັກ ບໍ່ຢາກກັບໄປ. ເປັນຫຍັງຄືບໍ່ຢາກກັບໄປ? ຍ້ອນເລີກກັນແລ້ວ ແລ້ວກະແລ້ວກັນເລີຍ. ຢາກຝາກຫຍັງເຖິງແຟນເກົ່າທີ່ເລີກກັນໄປ? ກະຢາກຝາກຄຳວ່າ ໃຫ້ໂຊກດີ ແບບໃຫ້ເຈີແຕ່ສິ່ງດີໆໃໝ່ໆ. ຂອບໃຈທີ່ຖິ້ມໄປ ຄົນໃໝ່ດີກວ່າຫຼາຍ. ຂອບໃຈທີ່ຖິ້ມໄປ ຄົນໃໝ່ດີກວ່າຫຼາຍແລ້ວວ່າ. I can say, I leave my girlfriend, okay, and then I start my travel. So now I'm traveler. I want to say thank you for this. ໄປແລ້ວກໍໄປເລີຍ ບໍ່ຕ້ອງກັບມາ. ວ່າຊັ້ນເນາະ ໄປແລ້ວໄປເລີຍແລ້ວ. ໄປແລ້ວໄປເລີຍ ບໍ່ຕ້ອງກັບມາ. ໂດຍ. ຖ້າຕັດສິນໃຈຊິໄປແລ້ວກໍໄປເລີຍນະ ເພາະວ່າຖ້າມີໃຈແລ້ວຊິບໍ່ໄປເນາະ ໝົດໃຈແລ້ວຈັ່ງໄປ ຈັ່ງຊີ້ນະ. ໄປດີຊະ ມີຄວາມສຸກກັບຄົນໃໝ່. ໂດຍ. ໂອ້ ພາດຄົນດີໆໄປແລ້ວ. ພາດຄົນດີໆໄປແລ້ວເນາະ. ຂ້ອຍເຈີຄົນທີ່ດີກວ່າແລ້ວ. ກະຂອບໃຈທີ່ກັບມາຫາກັນອີກ ແຕ່ກະຫວັງວ່າຊິບໍ່ກັບໄປຄືເກົ່າ. ໂອ້ ບັດຝາກເຖິງແຟນເກົ່າທີ່ເຂົາບໍ່ກັບມານະ. ຄິດຮອດຄືເກົ່າ. ຄິດຮອດ. ຍັງບໍ່ຮູ້ເລີຍ ມີແຕ່ບໍ່ຢາກໃຫ້ເຂົາກັບມາຊື່ໆ. ໂອ້ ມີແຕ່ບໍ່ຢາກໃຫ້ເຂົາກັບມາຊື່ເນາະ. ສຳລັບພາສາອັງກິດ ຖ້າແປຜິດກໍຕ້ອງຂໍອະໄພ ເພາະວ່າແອດມິນກະໂງ່ຄືກັນ.